ປະຫວັດເຮົາກໍໄດ້ຮຽບຮ້ອຍ. ກ່ຽວ ຕັ້ງໃຫ້ດັງ. ສະບາຍດີ. ສະບາຍດີ. ບໍ່ໄດ້ຈັບມືດົນແຫຼະ. ເອົາເຂົ້າໜຽວ 10,000. ແລ້ວແຕ່ຄົນມັກ ບາງຄົນກໍມັກ ເອີ ໄດ້ເງິນເທົ່າໃດ? ໄດ້ບໍ່ຫຼາຍ 7 ລ້ານ. 7 ລ້ານນະ. ມາຢູ່ເດືອນປາຍນະ. ເດືອນປາຍນະ. ມາກິນ ຫິວແຮງ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຕອນເຊົ້າວັນນີ້ກໍເປັນຕອນເຊົ້າມື້ໃໝ່ ຫຼືວ່າເປັນວັນທີ່ຂ້ອຍຈະຂີ່ລົດກັບບ້ານເນາະ ຈາກເຮືອນຂອງອາວຸນທ່ຽວເນາະ. ຕອນນີ້ກໍເວລາ 7 ໂມງແລ້ວ. ເຮົາຊິອອກຈາກນີ້ແຕ່ 8 ໂມງຈັກໜ້ອຍນີ້ແຫຼະ. ຖ້າວ່າລົດບໍ່ເພບໍ່ເຊາະ ກໍໜ້າຈະຮອດບ້ານເຮົານີ້ປະມານ 4 ໂມງແລງຈັກໜ້ອຍນີ້ແຫຼະເນາະ ປະມານນັ້ນ. ມີແຕ່ເຮົາຊິເອົາເຄື່ອງອັນນີ້ຂຶ້ນລົດເລີຍເນາະ. ເຄື່ອງກໍຄ່ອນຂ້າງໜັກ. ເອົາເຄື່ອງ ອັນນີ້ໄວ້ທາງໜ້າ. ມັນຈະຕັບຍັງໂອນເງິນດາວ ໄວ້ທາງໜ້າ. ເຄື່ອງອັນນີ້ນີ້ໄວ້ທາງຫຼັງ ແບບນີ້. ມີແນວມັດ ມີ. ຊິເອົາອັນນັ້ນ ສາຍຮັດມາມັດຈັກໜ້ອຍນີ້. ເບິດສ່ຳນີ້ແຫຼະ ເຄື່ອງສຳລັບເຮົາກັບບ້ານວັນນີ້. ໃສ່ໝວກຮຽບຮ້ອຍ ເຄື່ອງເຮົາກໍມັດແລ້ວນະ. ມີຫຍັງທີ່ເຮົາຍັງຢາກຕ້ອງການກໍມີແຕ່ຊິຊື້ອີກຈັກໜ້ອຍ. ກະເປົາຂ້າງໜ້າກໍຍັງບໍ່ທັນເຕັມ ແລ້ວກໍຊື້ປາ ຫຼືວ່າຊີ້ນອີກ ປະໃນກະຕ່າລົດຕົວນີ້. ຖ້າວ່າເຮົາບໍ່ຊື້ຢູ່ບ້ານນີ້ ບໍ່ມີແນວຊິກິນອີກ ຕ້ອງໄດ້ຊື້ແນ່ນອນ. ແລ້ວໃນຂະນະທີ່ຂ້ອຍຊິກັບບ້ານນີ້ ນ້ອງເຂີຍເພິ່ນໃຊ້ໃຫ້ຂ້ອຍນີ້ໄປເອົາປະຫວັດເນາະ ຈາກອັນນັ້ນ ກອງບັນຊາການທະຫານແຂວງເນາະ ເອົາປະຫວັດແລ້ວກໍມາປະກອບ ເພາະວ່າເພິ່ນຊິໄດ້ເຂົ້າເປັນທະຫານ. ບໍ່ຮູ້ວ່າເຮົາຊິໃຊ້ເວລາດົນເທົ່າໃດປະກອບປະຫວັດ ແມ່ນແຕ່ເຮົາໄປເບິ່ງໄປຊົມນຳກັນ. ຢ້ານວ່າເຮົາອອກຈາກນີ້ສວຍທຸກຄົນເອີຍ. ພໍດີແລ້ວຮອດບ້ານເຮົາຄ່ຳ. ຖ້າວ່າເຮົາໄດ້ອອກຈາກອັນນັ້ນ ກອງບັນຊາການທະຫານແຂວງອັນນີ້ປະມານ 9 ໂມງນີ້ໜ້າຈະໂອເຄ ຮອດບ້ານເຮົາ 6 ໂມງ. ໄປ ເຮົາຂີ່ລົດຕໍ່ອີກ ເຂົ້າໄປເອົາໃບປະຫວັດຂອງເພິ່ນ ປະກອບປະຫວັດເນາະ. ປະຫວັດເຮົາກໍໄດ້ຮຽບຮ້ອຍ ແຕ່ວ່າເຮົາຊິປະກອບບໍ່ໄດ້ເນາະ ເພາະວ່າເຮົາໄປຖາມນຳພະແນກເພິ່ນ ຕ້ອງໄດ້ແລ່ນຫຼາຍຢ່າງເນາະ ຕ້ອງໄດ້ເຮັດໃບແຈ້ງໂທດ ໃບກວດສຸຂະພາບພ້ອມເນາະ. ຈຳເປັນຕ້ອງໄດ້ໂທຫານ້ອງເຂີຍລົງມາປະກອບເອງ. ສ່ວນປະຫວັດອັນນີ້ນີ້ ຂ້ອຍມອບໃຫ້ໝູ່ຂອງອັນນ້ອງເຂີຍຫັ້ນເນາະ ໃຫ້ເພິ່ນຮັບເອົາ ແລ້ວກະຊິໂທນ້ອງເຂີຍລົງມາປະກອບເອງເນາະ. ນີ້ ປະໄວ້ໃນກະຖົງເພິ່ນ. ຄັນຊິປະກອບແຕ່ຂໍ້ມູນນີ້ໄດ້ ແຕ່ວ່າທາງຂະແໜງເພິ່ນບອກໃຫ້ແລ່ນອັນນີ້ອັນນັ້ນ ມັນຍາກເນາະ ເພາະວ່າເຮົາບໍ່ແມ່ນເຈົ້າຂອງເອງ ກໍເລີຍຝາກໄວ້ເນາະ. ເອົາ ຈັ່ງໃດກໍເບິ່ງແດ່ເດີ ຝາກໄວ້ນະ. ຈັກໜ້ອຍຊິໂທຫານ້ອງເຂີຍ. ໂທຫານ້ອງເຂີຍໃຫ້ເພິ່ນລົງມາປະກອບເອງ. ອາໂລ ອາໂລ ເຂົາໄປຈອມ ມີເຊຣິຍະ ກ່ຽວ ກາງຮີດັງ ກະເຮົາກາງຮີດັງກໍເຢກູເອລະນີ້ປະຫວັດກະ ເມືອງນີ້ເຕັງທີ່ປະກອບເວຮູບເວອັນນີ້ ບັດໃບແຈ້ງໂທດ ເວໃບກວດສຸຂະພາບ ທີ່ມີສະຕັກຢາ ຕັ້ງວັນທີ 5 ເງິນເຕັມສົ່ງ. ມີເຊຣ ແຕ່ງກັກເລີຍ ມີເຊຣ ຕິດ ມີແຕ່ມີຂຽນຄົບ ເບີອັນນີ້ອີແລນລະຄົບ ກໍເມື່ອຍໄປສົ່ງໃນວັນທີ 5 ເດືອນ 1. ນຳມີເຊຣ ແຕ່ງກັກອະເດີ ເຊຣປະກອບຍັງໄປດາ ມີໄລຕິກະຕິເວກູສົ່ງຂໍ້ມູນດູກູດອກທາຍ. ກັກ ໃຫ້ເພິ່ນລົງເອງ ປະກອບບໍ່ໄດ້ແລ້ວແນວນີ້. ນີ້ເຮົາມາເພາະໝູ່ ເພາະໝູ່ຮຽນຢູ່ມັດທະຍົມ ຮຽນຊົນເຜົ່ານຳກັນ. ແມ່ນໃຜ? ໃຜ ບໍ່ມີໃຜນະ. ຖ່າຍວິດີໂອຫັ້ນແຫຼະ ເພື່ອຄວາມລະນຶກຄວາມຊົງຈຳ. ສະບາຍດີ. ສະບາຍດີ. ບໍ່ໄດ້ຈັບມືດົນແຫຼະ. ໄດ້ເຮັດວຽກເຮັດງານຢູ່ບໍ່? ບໍ່ນະ ຂ້ອຍຢູ່ຊື່ໆ ບໍ່ໄດ້ເຮັດວຽກຫຍັງ. ອໍ ໂອ້ ມາເອົາໃບ ໃບຫຍັງ? ໃບອັນນັ້ນນະ ໃບຄຳຮ້ອງ. ອໍ ຈະໂທຫາໃຜ? ຈະມາດົນແລ້ວ? ຫາກໍມານີ້ແຫຼະ ມາແຕ່ເຊົ້າ ວ່າຊິໄປເອົາ ເອົາເມຍແຫຼະ. ເອົາແລ້ວ. ໄດ້ລູກຈັກຄົນ? ບໍ່ໄດ້ລູກ. ເວົ້າໄປ ແທ້. ຊິໄປເອົາໃບປະຫວັດນ້ອງເຂີຍ. ແຕ່ວ່າຂະແໜງການເພິ່ນວ່າປະກອບບໍ່ໄດ້ ເພາະວ່າເຮົາບໍ່ແມ່ນຕົວຈິງຫັ້ນນະ ໃຫ້ເພິ່ນລົງມາປະກອບເອງ ເພາະວ່າມີການແລ່ນໃບແຈ້ງໂທດ ແລ່ນໃບກວດສຸຂະພາບເນາະ ອັນນີ້ອັນນັ້ນ ແລ້ວກໍມີຮູບພ້ອມຕິດໄວ້. ອື່ນແລ່ນໃຫ້ບໍ່ໄດ້ເນາະ ຕ້ອງແລ່ນ ແມ່ນ ແຕ່ໃຫ້ເຈົ້າຂອງລົງເອງ. ເອົາ ແນວນັ້ນແຫຼະ. ແນວນັ້ນ ໄປມາ. ສົ່ງໃຫ້ເພິ່ນເບິ່ງຂໍ້ມູນການປະກອບ. ລາຍລະອຽດຢູ່ນີ້ ນີ້ ມີໃບຄຳຮ້ອງ, ໃບຢັ້ງຢືນທີ່ຢູ່, ໃບຢັ້ງຢືນຮັບປະກັນ, ຮ່າງຊີວະປະຫວັດ, ແບບຟອມກວດສຸຂະພາບ. ລາຍລະອຽດຢູ່ນີ້ ແຕ່ລະສະບັບ ໜຶ່ງຊຸດ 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 ເບິດ. ມີໃບປະກາດສຳເນົາ, ໃບແຈ້ງໂທດບໍ່ເກີນ 3 ເດືອນ, ໃບຢັ້ງຢືນສຸຂະພາບບໍ່ເກີນ 6 ເດືອນ, ບັດປະຈຳຕົວສຳມະໂນຄົວ, ແລ້ວກໍມີຮູບຂະໜາດ 3 ຄູນ 4. ລາຍລະອຽດຢູ່ນີ້. ອັນນີ້ແຫຼະຂໍ້ມູນທີ່ຕ້ອງປະກອບ. ເຮົາປະກອບບໍ່ໄດ້ຊຸມນີ້, ແມ່ນແຕ່ເຈົ້າຂອງເອງແຫຼະຈຶ່ງປະກອບໄດ້. ໂອ້ຍ ຖືວ່າເຮົາມາເອົາປະຫວັດກະໄດ້ຢູ່ ຄ່າທຳນຽມນີ້ແມ່ນ 300,000 ເນາະ ເພິ່ນເອົາຄ່າປະຫວັດນີ້ແຫຼະ 300,000 ກີບ ຂ້ອຍຈ່າຍໄປແລ້ວ ແຕ່ປະຫວັດຂ້ອຍຝາກໃຫ້ນຳ ອັນ ຄົນບ້ານດຽວກັນກັບນ້ອງເຂີຍຫັ້ນ. ມີແຕ່ເຮົາຊິຂີ່ລົດກັບບ້ານອີກບາດນີ້. ຕອນນີ້ກໍເວລາ 9 ໂມງປາຍແລ້ວທຸກຄົນເອີຍ 9 ໂມງປາຍ. ຊື້ປາດຸກ ເຮົາຊື້ປານິນແຕ່ນີ້ລະ. 2 ໂລພໍດີ. ໂລໜຶ່ງເທົ່າໃດ? 2 ໂລປາຍ. ບໍ່ແມ່ນ ຄືເພິ່ນວ່າໂລ 45. 48. 48 ບໍ? ມັນຖືກອັນນັ້ນ 160,000 ກໍເອົາແຕ່ 150,000. ອໍ ໂອເຄ ໂອເຄ. ໄດ້ເດີ. 2 ໂລ 150,000. ຊີ້ນນີ້ຈັກເທົ່າໃດ? ຊີ້ນ ອອກໄປຊື້ເຂົ້າກັບຂອງກິນ ພໍໄດ້ເອົາເມືອກິນຕາມທາງ. 3 ລ້ານບໍ່? ປີ້ງປານີ້ໄມ້ເທົ່າໃດ? 25. 25. ໂອ້ ເທົ່າໃດ? ໄຂ່ໄກ່ນີ້ເທົ່າໃດ? ໄມ້ 10 ສາມໜ່ວຍ. ສາມໜ່ວຍ 10 ພັນ. ເຂົ້າໜຽວມີບໍ່? ເດ້ ຊິເອົາເທົ່າໃດ? ໂລ 25. ເອົາ 10 ພັນກໍໄດ້ ເອົາເຂົ້າໜຽວ 10 ພັນ. ໃນຖົງນີ້ແມ່ນອີ່ຫຍັງນີ້? ນີ້ບໍ່? ຊຸບໜໍ່ໄມ້ ແກງໝາກໝີ່ໃສ່ໝູ ແລ້ວກະຂົ້ວຊີ້ນ. ໂອ້ ຂົ້ວຫຼອກແຄເພິ່ນ. ເສື້ອຊື້ນຳແມ່ເພິ່ນ ໄອ້ຕົ້ນເພິ່ນຢືນຂາຍດົນ. ປະໄວ້ຢູ່ນີ້ກ່ອນ. ໂຕນີ້ເຮັດໃໝ່ໆບໍ່? ໂອ້ຍ ມີແຕ່ໃໝ່ເບິດໂລດເດ ໃນໝໍ້ນີ້. ເອົາອັນນີ້ຖົງໜຶ່ງ. ບໍ່ມີນະ ຍັງເປັນເຫື່ອຢູ່ ມັນເຢັນກໍ ເອີ ຂ້ອຍປຽກສົດໂລດ. ໂອ້ຍ ນີ້ຊື້ວ່າເອົາໄວ້ນີ້ເດີ ນີ້ເມືອໃຫ້ລູກກິນ ລູກມັກແນວນີ້. ເອີ ໂຕນີ້ກໍຕົ້ມສຸກບໍ່? ອັນນີ້ໄຂ່ຕົ້ມ ໂຕນີ້ໄຂ່ໜຶ້ງ. ອໍ ສາມໜ່ວຍ 10 ເອົາເທົ່າໃດກໍເອົາ. ເອົາສາມໜ່ວຍ. ພໍດີ 30 ພັນເລີຍເນາະ. 30. ໂອເຄ. ຍັງອີກ ປີ້ງປານີ້ ເບິດແລ້ວ ບໍ່ໄດ້ເອົາແລ້ວປີ້ງປາ. ເອົາແມ່ ຂອງເຈົ້າ ແມ່ນ ໃຈເດີ ໃຈຫຼາຍໆ. ເອີ ໃຫ້ໝານ ຂໍໃຫ້ໝານໆເດີ ປີໃໝ່ເຮງໆ ໂດຍ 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 ໂດຍ. ຮຽບຮ້ອຍ. ສາມຫົວກໍເທື່ອໜຶ່ງເດ້ ເຈົ້າກໍເທື່ອໜຶ່ງເດ້ ຍັງຂ້ອຍ ຂ້ອຍກໍເທື່ອໜຶ່ງແລ້ວ. ແມ່ໃຫ້ເພິ່ນແອບ. ເທົ່າໃດ? 50 ພັນ. 50 ພັນ. ແມ່ນ. ຫວານບໍ່ລະນີ້? ນີ້ ຫວານ ຫວານ. ຕົວນີ້ຕົວໃດຫວານ? ແລ້ວແຕ່ຄົນມັກ ບາງຄົນກໍມັກຕົວນີ້ ບາງຄົນເລື່ອງ ໂລໜຶ່ງ 50 ພັນ. ພໍບໍ່? ພໍລະ. ພໍ່ຄ້າເພິ່ນໃຫ້ຖົງໃຫຍ່ເລີຍ. ເອົ້າ ຂອບໃຈເດີ. ມາຊື້ຊ່ອຍເດີ ຮ້ານຕິດເຊັກກອງ. ຖືວ່າລຽບຮ້ອຍເນາະ ເຮົາຊື້ອັນເຄື່ອງຂອງຈາກເຊກອງ ມີແຕ່ເດີນທາງກັບຢ່າງດຽວແຫຼະບາດນີ້. ຄັນຊິໃຊ້ກໍມີແຕ່ນ້ຳມັນເທົ່ານັ້ນທີ່ເຮົາໃຊ້ໃສ່ລົດ. ຕອນນີ້ກໍຮອດບ້ານໂພນແລ້ວ ຂ້ອຍຂີ່ລົດມາຖ້າອັນໝູ່ບ້ານເຮົາທີ່ມາຈາກປາກຊ່ອງ. ຍາວ. ຖ້າເຂົາເຈົ້າອອກເມືອພ້ອມກັນ. 10 ໂມງປາຍແລ້ວທຸກຄົນເອີຍ ຢ້ານວ່າຮອດບ້ານນີ້ມືດຄ່ຳແລ້ວແຫຼະ. ເຂົາເຈົ້າກໍກຳລັງອອກຄືກັນ ອອກແຕ່ປາກຊ່ອງຕັ້ງແຕ່ເຊົ້າ ແຕ່ວ່າຍັງບໍ່ທັນຮອດ. ເຮົາມາຮອດກ່ອນຢູ່ນີ້ ມາຖ້າຢູ່ນີ້. ທີມງານມາຈາກປາກຊ່ອງ ມາຮອດສອງຄົນສາມຄົນແລ້ວ. ຜູ້ນ້ອຍໆນີ້ກໍມາອີກ. ເທົ່າໃດ? ໄດ້ເງິນເທົ່າໃດ? ໄດ້ບໍ່ຫຼາຍ 7 ລ້ານ. 7 ລ້ານ. ມາຢູ່ເດືອນປາຍນະ. ເດືອນປາຍເລີຍ. ອໍ ເດືອນປາຍ ແຕ່ບໍ່ຄ່ອຍເກັບບໍ່ໄວ ກໍເລີຍບໍ່ໄດ້. ເກັບກາເຟ ອີງຕາມເຮົາເກັບນີ້ແຫຼະ ຄັນເກັບໄວກໍໄດ້ຫຼາຍ ຄັນເກັບບໍ່ໄດ້ຫຼາຍກໍໄດ້ເງິນໜ້ອຍຫັ້ນແຫຼະ ແລ້ວແຕ່ຄວາມວ່ອງໄວເນາະ ເຮັດວຽກແບບນີ້. ຫາຊື້ເຄື່ອງຊື້ຂອງ ແລ້ວຈຶ່ງຄ່ອຍເດີນທາງກັບ ຢ້ານມັນມືດມັນຄ່ຳໄດ້ຮອດບ້ານເຮົານີ້. ຕອນນີ້ກໍພວກເຮົາກໍມາຮອດອັນນັ້ນ ເມືອງກະລຶມເກົ່າເນາະ. ຊ່ວງຂີ່ລົດກໍບໍ່ໄດ້ຖ່າຍເລີຍທຸກຄົນເອີຍ ມັນຍາກແດ່ ຮີບກັບ ເພາະວ່າເຮົາອອກຈາກເຊກອງກໍຄ່ອນຂ້າງສວຍແລ້ວ ບໍ່ຄ່ອຍໄດ້ຖ່າຍໄດ້ອັບເດດປານໃດ ແມ້ແຕ່ເຮົາຖ່າຍເປັນຈຸດເປັນຈຸດ. ຈາກນີ້ໄປເຮົາຊິຖ່າຍຢູ່ເມືອງອີກ ເມືອງກະລຶມໃໝ່. ຕອນນີ້ກໍຮອດເມືອງກະລຶມແລ້ວເນາະ ແຕ່ເຮົາຊິນັ່ງກິນເຂົ້າ ຮູ້ສຶກວ່າຫິວເຂົ້າແລ້ວ ຮອດ 3 ໂມງ 3 ໂມງປາຍ ນັ່ງກິນເຂົ້າຢູ່ໂຕະອັນນີ້. ເຂົ້າຂອງກິນທີ່ເຮົາຊື້ມາແຕ່ເຊກອງ ມາກິນເຂົ້າຢູ່ນີ້ກັບຄອບຄົວຂອງບ່າວເປືອກ. ມາ ມາພີ່ນ້ອງ ກິນເຂົ້າ ເຂົ້າທ່ຽງ 3 ໂມງແລ້ວ. ມາກິນ ຫິວແຮງ. 3-4 ໂມງ. ກິນເຂົ້າປານນະ ກິນ. ໄປ ລົດເມ. ພໍດີຕອນນີ້ກະ 8 ໂມງປາຍ ເຮົາມາຮອດບ້ານ ກັບມາຢ່າງປອດໄພ ແຕ່ກະຮູ້ສຶກວ່າເມື່ອຍແຮງທຸກຄົນເອີຍ. ຂັບລົດຕອນມືດໆນີ້ຍາກສຸດເລີຍ ແຮ່ງທາງເຂົ້າບ້ານເຮົານີ້ທາງຍາກ ບໍ່ໄຫວ. ຂ້ອຍແຮ່ງຂັບລົດກາງຄືນນີ້ບໍ່ຢາກເປັນ ບໍ່ລຶ້ງທາງ ບໍ່ເຄີຍຂັບປານໃດກາງຄືນ. ເອົ້າ ສຳລັບຄລິບນີ້ກະຊິຈົບລົງຢູ່ນີ້ແຫຼະ ເພາະວ່າຄລິບຂອງເຮົາກະຄ່ອນຂ້າງຍາວແລ້ວ. ຕ້ອງຂໍຂອບອົກຂອບໃຈ FC ທີ່ຄອຍຮັບຊົມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບເນາະ. ບາຍບາຍ ພົບກັນຄລິບຕໍ່ໄປ.